ອ້າວ ສອງຄົນເດີ. ຂອບໃຈ. ໂດຍ ຜູ້ລະ ຜູ້ດຽວ ຜູ້ລະລ້ານ ນັບເບິ່ງ. ອ້າວ ນ້ອງໄວ ບໍ່ຕ້ອງນັບກໍໄດ້. ເອົາ ໃຫ້ພໍ່ຊື້ອາຫານກິນ. ໂດຍ ຂອບໃຈຫຼາຍໆເດີ. ໂດຍ ອັນນີ້ກະຊິຊື້ອາຫານການກິນນີ້ແຫຼະພີ່ນ້ອງ ຕອນແລກນີ້ແຫຼະ ຊິກິນ. ເພິ່ນເອົາໃຫ້ພໍ່ເນາະ ຜູ້ລະແສນເນາະ ກາຍຫັ້ນແຫຼະໃຫ້ເພິ່ນ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບ ມື້ນີ້ກະມາພໍ້ກັບບ່າວບຸນຄົງຄືເກົ່າຄືເດີມເດີພີ່ນ້ອງເນາະ. ມື້ນີ້ກະຢູ່ບ້ານເນາະພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝູ່ເພື່ອນເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າຄືເດີມເນາະ. ມື້ນີ້ກະຢູ່ບ້ານເນາະພີ່ນ້ອງ ກະຊິມອບເງິນໃຫ້ທາງລູກເນາະ ຈຳນວນ 100 ດອນເນາະ ທາງນ້ອງໄວ 50 ດອນ ແລະ ທາງນ້ອງໄຊ 50 ດອນເນາະພີ່ນ້ອງ ກະຊິມອບໃຫ້ທາງລູກເພິ່ນເນາະ. ຈັ່ງໃດກໍຂອບບຸນຂອບຄຸນທາງພໍ່ເນາະ ທີ່ຝາກເງິນມາໃຫ້ທາງຄອບຄົວລູກເນາະ. ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເນາະ. ບໍ່ວ່າພໍ່ຊິເຮັດທຸລະກິດການງານໃດ ກໍຂໍໃຫ້ປະສົບຄວາມສຳເລັດ ໜ້າທີ່ການເງິນ ແລະ ການງານເນາະ. ສິ່ງສຳຄັນກໍຂໍໃຫ້ພໍ່ສຸຂະພາບແຂງແຮງ ໝົດຄອບໝົດຄົວເນາະ. ເງິນທີ່ພໍ່ຝາກມາໃຫ້ ຝາກມາສ່ຳໃດກໍຂໍໃຫ້ກັບຄືນສູ່ພໍ່ຮ້ອຍເທົ່າພັນເທົ່າເດີເນາະ. ພຸ້ນ ທາງນ້ອງໄຊເພິ່ນກະເກືອໝູພີ່ນ້ອງເນາະ. ເບິ່ງໝູກ່ອນ ອັບເດດໝູກ່ອນພີ່ນ້ອງເນາະ ເພາະວ່າໝູກະໃຫຍ່ແລ້ວພີ່ນ້ອງ ຕັ້ງແຕ່ມື້ນັ້ນແຫຼະ. ອ້ວນແຮງຈະໝ່ຳ. ນີ້ພີ່ນ້ອງ ພໍກິນແຕ່ກ້ວຍພີ່ນ້ອງເນາະ. ໂອ້ ຕຸ້ຍແຮງອີ່ຫຼີນີ້. ເອົາມາພີ້ເຂົ້າ ນີ້ກະເປັດ ເປັດທາງອ້າຍຫຼັງເພິ່ນນີ້ແຫຼະ ທີ່ເອົາໃຫ້ລ້ຽງເນາະ. ເພິ່ນກະບໍ່ໄດ້ເອົາເງິນຫຍັງ ມີແຕ່ວ່າເພິ່ນວ່າລ້ຽງປະຢູ່ນີ້ ຖ້າມັນອອກລູກ ແລ້ວກະເພິ່ນກະຊິ ບາງເທື່ອເພິ່ນບໍ່ມີ ແລ້ວເພິ່ນຈະມາຂໍອີກເນາະພີ່ນ້ອງ ຂໍຢູ່ນຳບ່າວບຸນຄົງນີ້ແຫຼະ ເພິ່ນກະ ນີ້ ປາໂທ້ ໂອ້ ກິນແຕ່ເຂົ້າ ກິນແຕ່ອັນນັ້ນເນາະ. ໂດຍ ສະບາຍດີ ໂດຍ ໂອ້ຍ ນີ້ ກິນເຂົ້າກິນຫ້ຳ ໂອ້ ສອງຄົນເພິ່ນ ສອງໂຕ ບໍ່ແມ່ນສອງຄົນພີ່ນ້ອງ. ໂອ້ ຕຸ້ຍອຸຍລຸຍຢູ່ພີ່ນ້ອງ ນີ້ເນາະ. ໂອ້ ທາງນີ້ ທາງລຸງແມັກເພິ່ນກະ ຄັນເຫັນນີ້ກະ ໂອ້ ດີໃຈແຫຼະ ເພາະວ່າເພິ່ນກະເຫັນເຮົາແບບວ່າຕັ້ງໃຈລ້ຽງໝູເນາະ ເພິ່ນເອົາໃຫ້ກະ ເພິ່ນກະດີໃຈເນາະພີ່ນ້ອງ. ໂຕໝູໂຕໃຫຍ່ໆໜ້ອຍໜຶ່ງນີ້ ທາງລຸງແມັກເພິ່ນແຫຼະຊິອັນນ່າ ມອບໃຫ້ຕອນນັ້ນ ແຕ່ວ່າຕອນນັ້ນຍັງນ້ອຍສ່ຳນີ້ແຫຼະພີ່ນ້ອງ ແຕ່ວ່າລ້ຽງດົນແລ້ວກະ ໂອ້ ຕຸ້ຍອຸລຸຍຢູ່ ງາມ ງາມແຮງອີ່ຫຼີ. ນີ້ໂຕນີ້ໂຕຜູ້ ບ່າວບຸນຄົງຊື້ໂຕຜູ້ ນີ້ກະ ໂອ້ ງາມອີ່ຫຼີພີ່ນ້ອງ. ກະຊິວ່າເຮັດຄອກນີ້ແຫຼະພີ່ນ້ອງ ເບິ່ງກ່ອນ ມີເວລາກ່ອນຈຶ່ງຊິຊື້ດິນບລັອກ ແລ້ວກະຊິເຮັດຄອກໝູກ່ອນພີ່ນ້ອງ. ເງິນທີ່ພໍ່ເພິ່ນຝາກມານີ້ ຝາກມາໃຫ້ບ່າວບຸນຄົງນີ້ກະຊິຊື້ດິນບລັອກກ່ອນ ຖ້າມີເວລາກະຊິເຮັດຄອກໝູກ່ອນພີ່ນ້ອງເນາະ. ໂທ້ ກິນຄັກອີ່ຫຼີ. ນີ້ ມຸງຫຍ້າຄາແບບນີ້ແຫຼະ ເພິ່ນກະ ໂອ້ ຢູ່ບ່ອນນີ້ແຫຼະ ເວລາຝົນຕົກຝົນຫຍັງກະຄັກ ເວລາແດດກະຮົ່ມ. ນີ້ ພາຍຸແຫຼະເຮັດມື້ນັ້ນພີ່ນ້ອງ. ອໍ ຫຍ້າຄາບໍ່ຢູ່ ລົມແຮງອີ່ຫຼີ. ໂຕໃດ? ລືມໂຕໃດ? ເອີ ປະຢູ່ບ່ອນເປົ່ານີ້ບໍ່? ໂດຍ ນີ້ ນີ້ແຫຼະພີ່ນ້ອງ ກະເກືອໝູໂຕນີ້ແຫຼະ ໝູກິນຕະຫຼອດ ກິນໝາກກ້ວຍ ໃຫຍ່ໄວອີ່ຫຼີພີ່ນ້ອງ. ຍອມຮັບວ່າຕຸ້ຍກັບໃຫຍ່ໄວເນາະ. ພຸ້ນ ໂຕນັ້ນຈະໝ່ຳແຮງ ໂຕລຸງແມັກເອົາໃຫ້. ແມ່ນແຫຼະ ໂຕນັ້ນຕຸ້ຍອີ່ຫຼີເນາະ. ເອີ ຂ້ອຍຊິຕັ້ງໝູ່ໃຫ້ລາວ ຂ້ອຍຊິຕັ້ງຊື່ໃຫ້ລາວເດີ ຈຳໝ່ຳ ຈຳມິ້ມເນາະ ໝ່ຳ ຈຳ ຜູ້ນີ້ກຸກກີ້ ຜູ້ນີ້ຈຳໝີ່ ຜູ້ນີ້ຈຳໝ່ຳ ເອີ ພຸ້ນ ທາງລູກສາວເພິ່ນ ພໍ່ ຂ້ອຍຊິຕັ້ງຊື່ເດີ ໂດຍ ເບິ່ງ ຜູ້ນີ້ກຸກກີ້ ຜູ້ນີ້ຈຳໝີ່ ຜູ້ນີ້ຈຳໝ່ຳ ໂອ້ ປ້າ ດີໃຈແຮງ ສະບາຍດີປ້າລຸງກ່ອນລູກ ອ້າວ ນົບມື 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 ເອົາ ເອົາ ໂອ້ ສະບາຍດີ ແນວໃດເຂົາເອີ້ນໝູ່ ແນວໃດເຂົາເອີ້ນໝູ່ ນາງ ແນວໃດເຂົາເອີ້ນໝູ່ ເອີ້ນໝູ່ເບິ່ງ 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 ແນວໃດເຂົາເອີ້ນໝູ່ເບິ່ງ ອ້າວ ບໍ່ແມ່ນປ້າປ້າ ໝູ່ເອີ້ນປ້າປ້າ ເອີ້ນໝູ່ເບິ່ງ ແນວໃດເຂົາເອີ້ນໝູ່ ນີ້ແຫຼະພີ່ນ້ອງ ທີ່ຈັກເປັນແນວໃດ ຈັກພະຍາດຫຍັງນີ້ ທາງລູກສາວ ນີ້ພີ່ນ້ອງ ມັນຊິເປັນແບບນີ້ ຕຸ່ມແບບນີ້ເລີຍ ເປັນຕຸ່ມເນາະ ນີ້ ເປັນແບບນີ້ເລີຍ ນີ້ເບິ່ງຕີນກ່ອນ ນີ້ໃຫ້ປ້າລຸງເບິ່ງຕີນກ່ອນລູກ ນີ້ ມັນຊິເປັນແບບນີ້ພີ່ນ້ອງ ເຫັນບໍ່? ອາຍຸນາງຢຽບຕີນ ເອົາ ສະບາຍດີ ສະບາຍດີປ້າລຸງ ໂອ້ ນົບມື ນົບມື ປ້າລຸງໃຫ້ຂະໜົມເດ້ ສະບາຍດີ ແນວໃດເຂົາເອີ້ນໝູ່ລູກ ແນວໃດເຂົາເອີ້ນໝູ່ນະ ເອີ ແນວໃດແບເອີ້ນ ແນວໃດເຂົາເອີ້ນແບ ອໍ ແບ ແນວໃດ ແນວໃດພໍ່ນອນ ແນວໃດ ແນວໃດນຸດດາໃຫ້ ແນວໃດນຸດດາໃຫ້ ແນວໃດປ້າປ້ານອນ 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 ເອົາເຮັດເບິ່ງວ່າ ແນວໃດ ແນວໃດພໍ່ນອນ ເອີ ແນວໃດ ໂອ້ ພຸ້ນລົດໄຖນາງ ໂອ້ ງາມເນາະນາງເນາະ ໂອ້ ຄັກອີ່ຫຼີ ແກ່ມັນຕົ້ນນີ້ກໍຄັກຢູ່ເນາະ ນະ ແບບນີ້ພໍ່ນອນ ແນວໃດ ເອົາ ບາຍບາຍປ້າລຸງ ແນວໃດນາງໄຫ້ເດ້ ນາງໄຫ້ແນວໃດກໍ ໂດຍ ແນວໃດຄຳໄຫ້ ແນວໃດຄຳໄຫ້ ກິນຕະຫຼອດແຫຼະໝູນີ້ ບໍ່ເຊົາເລີຍກິນ ຕຸ້ຍ ດີໃຈແຫຼະໝູຕຸ້ຍ ຄຸກກີ້ ຈິມมี่ ຈຳໝ່ຳ ເຕັ້ນເລີຍ ເຕັ້ນເລີຍ ແຕວ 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 ເອົາ ພອນລູກ ພອນ ພອນ. ເພິ່ນຢ້ານ ໄດ້ຢ້ານຫຍັງ? ຢ້ານປ້າເພິ່ນໃສ່ໝວກຫັ້ນເດ້ ໝວກໂຕນັ້ນຫະ ເພິ່ນຢ້ານ ເນາະ ເພິ່ນຢ້ານແລ້ວໃສ່ໝວກ ໝວກມັນຄືໂຈນ ຢ້ານກໍຍັງຫຼຽວເບິ່ງຢູ່. ເອົາເຂົ້າຕົວນັ້ນເລີຍ ຫຼືວ່າເອົາໄວ້ມື້ອື່ນເນາະ? ຄັນວ່າຫຼາຍຈະເອົາໄວ້ແດ່ ມີແຕ່ປະຢູ່ຫັ້ນແຫຼະ ໃສ່ປະແບບນັ້ນແຫຼະ ເຈົ້າເຮັດໝຸ່ນ ມັນຢ້ານມັນບູດ ມັນບໍ່ບູດບໍ່? ໂອ້ ມື້ນີ້ກໍຝົນຊິຕົກແລ້ວພີ່ນ້ອງເນາະ ຟ້າມືດຢູ່. ປົກກະຕິຂ້ອຍເຮັດໝຸ່ນເນາະ ມັນກິນ 24 ຊົ່ວໂມງ ກິນຈົນໝົດ ຂ້ອຍເກືອແຕ່ລະເທື່ອ ມັນຊິບໍ່ກິນ. ໄປໃສກັບມີນາ ເຮົາໄປເບິ່ງສວນມັນຕົ້ນເຮົາກ່ອນໄປ ດົນແລ້ວເຮົາກໍບໍ່ໄດ້ເບິ່ງ ໄມ້ວິກນະ ກັບມັນຕົ້ນແດ່ໄປ ເຮົາໄປເລາະເບິ່ງໜ້ອຍໜຶ່ງກໍຊິເມືອ ເພາະວ່າເບິ່ງຫຍ້າກ່ອນ ຄັນວ່າມັນຮົກແຮງກໍຊິໄປເສຍຫຍ້າມື້ອື່ນ ບາງເທື່ອກໍບໍ່ໄດ້ໄປດອກພີ່ນ້ອງມື້ອື່ນ ເພາະວ່າຍັງຄາວຽກແດ່ມື້ອື່ນພີ່ນ້ອງ. ທາງນ້ອງໄຊກໍຢາກ ແມ່ທາງນ້ອງແຕງຈິງເນາະ ເພິ່ນຂໍຄວາມຊ່ວຍເຫຼືອ ແບບວ່າໃຫ້ທາງນ້ອງໄຊໄປນອນຢູ່ບ້ານເພິ່ນນີ້ແຫຼະ ມື້ອື່ນ ຊ່ອຍວຽກຊ່ອຍງານເນາະ ເພິ່ນວ່າໃຫ້ທາງນ້ອງໄຊໄປນອນຢູ່ພຸ້ນແຫຼະພີ່ນ້ອງ. ເພິ່ນຂໍນຳບ່າວບຸນຄົງນີ້ແຫຼະ ບ່າວບຸນຄົງກໍວ່າບໍ່ເປັນຫຍັງວ່າ ເຈົ້າມີວຽກກະນ້ອງໄຊຊ່ອຍ ເພາະວ່າສິ່ງທີ່ເຮົາຊ່ອຍໄດ້ເຮົາກໍຊ່ອຍໄປພີ່ນ້ອງເອີຍ. ໄປນຳບໍ່ວະ? ເຈົ້າກໍຊິໄປບໍ່? ນອນຢູ່ພຸ້ນເລີຍ. ໄປນອນຢູ່ພຸ້ນເລີຍ ເຈົ້າກໍຈະໄປບໍ່? ໄປກໍໄປ. ເປີເບະປະກີ ເປີຊ່ວຍ ແມ່ນ ຊ່ອຍເຂົາເຈົ້າເຮັດວຽກເລີຍ ຊ່ອຍເພິ່ນຕຳແຈ່ວຕຳຫຍັງນີ້ແຫຼະ ມີວຽກຫຍັງແບບວ່າກໍຊ່ອຍກັນນີ້ແຫຼະ. ເພິ່ນກໍຖາມບ່າວບຸນຄົງວ່າ ລະ ເວລາເຮົາຊິຂຶ້ນເຮືອນເຮັດແບບໃດ ຮີດຄອງເຮົາເຮັດແນວໃດ ເພາະວ່າບ່າວບຸນຄົງກໍບໍ່ຮູ້ຄືກັນ ຮີດເພິ່ນ ແຕ່ວ່າຮີດເຮົາ ເຮົາກໍຮູ້ ເພາະວ່າຮີດເພິ່ນມັນກໍຕ່າງພີ່ນ້ອງ ເພາະວ່າຮີດໃຜຮີດມັນເນາະພີ່ນ້ອງ. ເອົາໝາກກ້ວຍສອງເຄືອ ກໍຄືທາງບ່າວບຸນຄົງຕອນນັ້ນກໍຂຶ້ນເຮືອນນີ້ກໍ ຕອນນັ້ນກໍບ່າວບຸນຄົງກໍເອົາຮີດຄົນລາວນີ້ແຫຼະ ເພາະວ່າໃຫ້ທາງນ້າບ່າວເພິ່ນກໍອ້ອມເຮືອນ ອ້ອມເຮືອນ ອ້ອມເຮືອນ ແລ້ວກໍສາມລອບ ແລ້ວກໍຂຶ້ນມາກໍເອົາຫຍັງ ຄືເຫັນນັ້ນແຫຼະພີ່ນ້ອງ. ໂອ້ ມື້ໜ້າບ່າວບຸນຄົງກໍວ່າຊິມຸງຕົວນີ້ແຫຼະພີ່ນ້ອງ ມີເງິນມື້ໜ້າຊິມຸງຕົວນີ້ແຫຼະພີ່ນ້ອງ. ກະຕອນນີ້ກະມີຢູ່ເງິນທາງຜູ້ໃຫຍ່ເພິ່ນຊ່ອຍ ແຕ່ວ່າກະບ່າວບຸນຄົງກະຍັງຊິໃຊ້ຈ່າຍຊື້ເຂົ້າຊື້ນ້ຳແດ່ ແລ້ວກໍໄດ້ແບບມື້ໜ້າກະຊິມຸງຕົວນີ້ ເຮັດໜ້ອຍໜຶ່ງຕົວນີ້ ເກາະໜ້ອຍໜຶ່ງຕົວນີ້ ຄານີ້ ຄານີ້ ມຸງຕົວນີ້ ແລ້ວກໍເອົາຄານີ້ແຫຼະພີ່ນ້ອງ ເອົາຄານີ້ ມຸງຕົວນີ້ຮອດນີ້ ປະມານຢູ່ 4 ແມັດນີ້ແຫຼະພີ່ນ້ອງ 4 ແມັດ 4 ຄູນ 6 ນີ້ແຫຼະ ມຸງຕົວນີ້ ເພາະວ່າໃຫ້ມັນວິດຄັນໄດນີ້ ມັນຝົນຕົກຕະຫຼອດ ແລະຢ້ານມັນຊິດອກໃໝ່ພີ່ນ້ອງເອີຍເນາະ. ນີ້ຄືປະມານນີ້ແຫຼະພີ່ນ້ອງ ນີ້ມີເຫັດແລ້ວນີ້ ໃຊ່ ນີ້ມີເຫັດແລ້ວພີ່ນ້ອງ ມີຫຼາຍແລ້ວ. ໂອ້ ມີເຫັດອັນນັ້ນ ເຫັດຫຍັງກໍແບບນີ້ ເຫັດຫູໜູ ເຫັດຫູໜູເນາະ ວ່າມີເຫັດອີກບາດນີ້ພີ່ນ້ອງເນາະ. ນີ້ທາງນີ້ແດ່ນີ້ ທາງນີ້ກໍມີເຫັດນີ້ ໂອ້ ນີ້ ນີ້ຢູ່ນີ້ກໍມີ. ໂດຍ ອ້າວ ມີຫຍັງອີກລູກຊາຍ ລູກຊາຍນີ້ກໍໄດ້ ເປັນຫຍັງເພິ່ນກໍໄດ້ເນາະພີ່ນ້ອງ ນີ້ ໂອ້ ດຽວຄິດເບິ່ງ ຄັນວ່າຫຼາຍປີນີ້ມັນກະຊິດອກແລ້ວໄມ້ນີ້ ຄັນເຮົາບໍ່ມຸງພີ່ນ້ອງ. ບາງຄົນກະບໍ່ເຂົ້າໃຈ ກະວ່າ ອ້າວ ບ່າວບຸນຄົງຄືວ່າມີເງິນຜູ້ໃຫຍ່ເພິ່ນຊ່ອຍຕະຫຼອດ ແຕ່ວ່າຄືບໍ່ເຮັດບໍ່ອັນນັ້ນ ກະມີຢູ່ ຄັນວ່າມີກະມີຢູ່ພີ່ນ້ອງ ແຕ່ວ່າບ່າວບຸນຄົງກະຢາກມີແບບບໍ່ພຽງພໍນີ້ແຫຼະພີ່ນ້ອງ ແບບຊື້ເຂົ້າຊື້ນ້ຳເນາະ ແລ້ວກະລູກກະຢາກໄດ້ນັ້ນຢາກໄດ້ນີ້ແດ່ ກໍເລີຍແບບວ່າຍັງໄດ້ຢູ່ ກໍບໍ່ແມ່ນວ່າບໍ່ໄດ້ ທາງພໍ່ຜູ້ໃຫຍ່ເນາະ ຫຼາຍທ່ານເພິ່ນຊ່ອຍ ເພິ່ນຊ່ອຍແບບວ່າສະພານບຸນໃຫ້ ເພິ່ນກະໃຫ້ກິນນ້ຳກິນໃນເນາະ ກະໄດ້ຢູ່ພີ່ນ້ອງ ແຕ່ກໍເລີຍວ່າຍັງບໍ່ມີວ່າຊິເຮັດນີ້ແຫຼະພີ່ນ້ອງ ກະຄັນເຮັດນີ້ກະປະມານຢູ່ ໂອ້ ຫຼາຍເລີຍພີ່ນ້ອງ ປະມານຢູ່ 8 ລ້ານນີ້ແຫຼະ ປະມານນັ້ນແຫຼະ ໜ້ອຍໜຶ່ງກະຊ່ຳນັ້ນແຫຼະ. ອ່ະ ພີ່ນ້ອງ ຕັດພາບມາອີກບາດນີ້ກໍຮອດສວນປ່າໄມ້ວິກແລ້ວພີ່ນ້ອງເນາະ ຢູ່ສວນໄມ້ວິກ ໂອ້ ງາມອີ່ຫຼີເນາະ. ຫັ້ນເດ້ ທາງຫຼັງເຈົ້າດົງ ເອົາບໍ່? ເອົາ ນີ້ ຕົວນີ້ນີ້ ໃຊ່ ຜັກນ້ຳ ນີ້ ພຸ້ນ ຕົວນັ້ນ ໂອ້ ຫຼາຍອີ່ຫຼີນີ້ ເຫັນບໍ່ ມີນະ ພຸ້ນ ພຸ້ນ ຢູ່ພຸ້ນອີກ. ມີບໍ່ໃຊ່? ໜໍ່ໄມ້ໃຫຍ່ບໍ່? ໂອ້ ຕົວນີ້ເດ້ໃຊ່? ໂອ້ ຖົມແມ່ນີ້ໃຊ່? ເອົາຂີ້ດິນຖົມແມ່ນີ້. ໂອ້ ຕິດແລ້ວອັນນີ້ເນາະ ຊາຍເນາະ. ບາງຄຸ້ມກໍບໍ່ໄດ້ປູກ ນີ້ ນີ້ເດ້ ນີ້ເດ້ ເພິ່ນປູກແລ້ວນີ້ ນີ້ ບໍ່ເຫັນບໍ່? ໂອ້ ຫົກແລ້ວຫຍ້າເຮົາໃສ່ ຊິໄດ້ເສຍຫຍ້າອີກແລ້ວບາດນີ້ເນາະ. ໂອ້ ຫົກແຮງອີ່ຫຼີພີ່ນ້ອງ. ຫຍ້າຕົວນີ້ຕາຍເລີຍ ເຮົາເສຍໝົດນີ້. ວ່າເຮົາກໍບໍ່ໄດ້ສີດຫຍ້າວ່າ. ຫົກອີ່ຫຼີເນາະ. ມາອີກຮອບນີ້ເນາະ ຫຍ້າກໍຫົກແຮງອີ່ຫຼີ. ໂອ້ ແມ່ເວັກເຮົາກໍຄັກຢູ່ນີ້ ງາມ ບໍ່ຕາຍແລ້ວບາດນີ້ ຝົນຕົກຕະຫຼອດເດ້ພີ່ນ້ອງ ນີ້. ງາມຫັ້ນ ຄູ່ຕົ້ນນະ. ແມ່ນຫຍັງ? ວ່າໄປໃຫ້ປະຈຳເລື່ອງປະການຄືປະຖ່າຍຄລິບ. ໄປເບິ່ງສວນມັນເຮົາກ່ອນ. ໄປ ອໍ ສວນ ງາມອີ່ຫຼີມັນເຮົາ ຫົກອີ່ຫຼີ. ຊິລວຍປີນີ້ແຫຼະ ລວຍໂລລະ 1,000 ກີບ ໂລລະ 900 ລວຍຫັ້ນ. ນີ້ເດ້ ລິມລົດເດ້ ເພິ່ນລັກກ້ວຍນະ. ນີ້ໆໆ ເພິ່ນມັນຍັງບໍ່ໄດ້ປູກຊ້ຳ ພໍປູກແລ້ວ. ໂອ້ ຄົນລັກກ້ວຍເຮົາ. ຫົກບໍ່ ມີນາ? ປາໂທ້ ມາອີກຮອບນີ້. ໂອ້ ໃຫຍ່ໄວເນາະ ໃຊ່ ປາ ມາອີກຮອບນີ້. ງາມ ຂຽວງາມອີ່ຫຼີເນາະ. ນີ້ ນີ້ ໄປພາພໍ່ແມ່ພີ່ນ້ອງໄປເບິ່ງໝາກມ່ວງເຮົາເນາະ. ປາ ທາງນັ້ນກໍມືດອີ່ຫຼີ ມືດຝົນແຫຼະພີ່ນ້ອງ. ເອົາເນາະພີ່ນ້ອງ ກະຊິມອບເງິນໃຫ້ທາງນ້ອງກ່ອນ. ອັນນ່າ ໄດ້ຈັກພັນແລ້ວເດ້ ຢູ່ໃນໝູ່ເຮົາ ໝູ່ກິນອີ່ມແລ້ວຫຼືຍັງ? ໝູ່ ໝູ່ຍັງບໍ່ອີ່ມ. ຍັງບໍ່ອີ່ມບໍ່? ໂດຍ. ເທົ່າໃດແລ້ວ? ເທົ່າໃດເຈົ້າ? ລ້ານຫົກ. ໃຊ່ເດ້ຊະ? ບໍ່ຮອດລ້ານ. ບໍ່ຮອດລ້ານ ເທົ່າໃດ? ປະມານ 500,000. ຂ້ອຍປະມານລ້ານສີ່. ໂດຍ. ເພາະວ່າຂ້ອຍເອົາໄວ້ແດ່ ເອົາໄວ້ເພື່ອຍາມຈຳເປັນແດ່ 500,000 ແລ້ວກໍໃຊ້ຢູ່ໝູ່ແດ່ 500,000. ໂດຍ. ເອົາ ກໍພໍດີຊິມອບເງິນໃຫ້ ອັນ ໃຊ້ຢູ່ບ່ອນໝູ່ເດີ ຜູ້ລະລ້ານໜຶ່ງ ພີ່ນ້ອງ. ເບິ່ງກ່ອນ ໃສເດ້ເງິນນີ້ ໜຶ່ງ ນັບໄວ້ລະເທົ່າໃດບັດ ເກັບໄວ້ເພື່ອຄວາມຈຳເປັນ ແລ້ວກະ ໝູ່ກິນຍັງບໍ່ອີ່ມ ໝູ່ຂ້ອຍແຫ້ງກະເຕັກ. ໂດຍ ລາວຫາກະໄດ້ກິນ. ໂອ້ ໝູ່ນ້ອງໄວຍັງໄຄຢູ່. ໝູ່ເຈົ້າອ້ວນເນາະ. ໝູ່ຂ້ອຍອ້ວນກວ່າເຈົ້າ ໝູ່ເຈົ້າບັກນ້ອຍໆໜຶ່ງ ໝູ່ຂ້ອຍໃຫຍ່ ໝູ່ໂຕແມ່ ໝູ່ເຈົ້າໝູ່ໂຕລູກ. ໂດຍ. ເອົາ ຈັ່ງໃດກະມີແຕ່ຂອບບຸນຂອບຄຸນທາງພໍ່ເພິ່ນຢູ່ຕ່າງປະເທດ ເພິ່ນຊ່ອຍ ຕອນນັ້ນເພິ່ນກະຝາກມາໃຫ້ຜູ້ລະ 100 ດອນເນາະ ຕອນນັ້ນເນາະ. ໂດຍ. ແມ່ນບໍ່? ບໍ່ ນ້ອງໄວ 100 ດອນ ຂ້ອຍ 50 ດອນ. ບໍ່ ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ຕອນນັ້ນ ໂດຍ ອັນມີແຕ່ໃຫ້ລູກຂອບບຸນຂອບຄຸນທາງ ໂດຍ ພໍ່ຕູ້ເນາະ. ໂດຍ. ເພິ່ນຢູ່ຕ່າງປະເທດ. ໂດຍ. ຈັ່ງໃດກໍຕ້ອງຂອບບຸນຂອບຄຸນທາງພໍ່ຕູ້ເພິ່ນຢູ່ຕ່າງປະເທດເດີ ທີ່ຝາກເງິນມາໃຫ້ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເງິນທີ່ຝາກມາໃຫ້ກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ ຂໍໃຫ້ສຸຂະພາບເຂັ້ມແຂງ ແມ່ນຈະເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານ ແລະ ການເງິນເດີ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນເດີ ເບັ້ນມືມາຂໍໃຫ້ໄດ້ແກ້ວມະນີໂຊກເດີ ເງິນທີ່ຝາກມາໃຫ້ກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ ສາທຸ. ໂດຍ. ຈັ່ງໃດກໍຂອບໃຈທາງພໍ່ແມ່ພີ່ນ້ອງ FC ໝົດສູ່ຄົນທີ່ຕິດຕາມ ແລະ ຮັບຊົມ ສຳລັບ ສຳລັບຄລິບນີ້ ບໍ່ ສຳລັບອັນນ່າ ພໍ່ແມ່ພີ່ນ້ອງຕິດຕາມນ້ອງໄຊມາດົນໆ ກໍຂໍໃຫ້ຢູ່ດີມີແຮງໝົດສູ່ຄົນ ແລ້ວກະຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມ ແລະ ຮັບຊົມເນາະ ກະຂອບໃຈໝົດສູ່ຄົນເນາະ ສາທຸ. ຂອບໃຈທາງ ໂດຍ ບໍ່ວ່າ ປ້າລຸງ ທ່ານເກົ່າ ແລະ ທ່ານເດີມ ກໍຕ້ອງຂອບໃຈຫຼາຍໆ ທາງປ້າລຸງ FC ໝົດສູ່ຄົນທີ່ຕິດຕາມ ແລະ ຮັບຊົມນ້ອງໄຊເດີ ໂດຍ ສາທຸ. ເອົາ ອັນນີ້ກໍທາງນ້ອງໄວອີກເນາະ ທາງນ້ອງມີນານີ້ແຫຼະພີ່ນ້ອງ FC ບາງຄົນເພິ່ນກໍວ່າ ໂອ້ ປ່ຽນຊື່ແລ້ວ ຄືຍັງເອີ້ນໂຕມາຊື່ເກົ່າເນາະ ແຕ່ວ່າເຮົາກໍບາງເທື່ອກໍເອີ້ນໜຶ່ງຊື່ ເອີ້ນຊື່ເກົ່າ ບາງເທື່ອກໍເຮົາກໍເອີ້ນໃໝ່ນີ້ພີ່ນ້ອງ. ເອົາ ມີແຕ່ນ້ອງມີນາ. ຂອບຄຸນ ຂອບຄຸນເດີ ທີ່ພໍ່ຕູ້ຝາກເງິນມາໃຫ້ຫຼານເນາະ ຂໍສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ສຸຂະພາບພໍ່ເຖົ້າແຂງແຮງເດີ. ສາທຸເນາະ. ແຕ່ກໍບໍ່ເປັນວ່າ ເອົາເນາະ ພີ່ນ້ອງ ກະສຳລັບຄລິບນີ້ ບ່າວບຸນຄົງກະຊິຂໍຈົບປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ເນາະ. ມື້ນີ້ກະຝົນຊິຕົກແລ້ວເນາະ. ຮັບຄລິບນີ້ໄປແລ້ວເດີ ສະບາຍດີ.